ພີ່ມທະວີການພົວພັນຮ່ວມມືລະຫວ່າງສາມພັກສາມປະເທດ ຄື ພັກປະຊາຊົນປະຕິວັດລາວ, ພັກຄອມມິວນິດຫວຽດນາມ, ພັກປະຊາຊົນກຳປູເຈຍ ໃນໄລຍະແຫ່ງການພັດທະນາໃໝ່. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຄວາມຮ່ວມມືລະຫວ່າງສາມປະເທດ ລາວ, ກຳປູເຈຍ ແລະ ຫວຽດນາມ, ກໍຄືເພີ່ມທະວີການຮ່ວມມືລະຫວ່າງສາມພັກສາມປະເທດ ກໍຄືພັກປະຊາຊົນປະຕິວັດລາວ, ພັກຄອມມິວນິດຫວຽດນາມ, ພັກປະຊາຊົນກຳປູເຈຍ ໃນໄລຍະແຫ່ງການພັດທະນາໃໝ່. ໃນວັນທີ 6 ກຸມພາ 2026 ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ທ່ານ ທອງລຸນ ສີສຸລິດ ແລະ ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມິວນິດຫວຽດນາມ ທ່ານ ໂຕເລີມ ແລະ ປະທານປະຊາຊົນກຳປູເຈຍ, ປະທານສະພາສູງສຸດແຫ່ງລາຊະອານາຈັກກຳປູເຈຍ ສົມເດັດ ເຕໂຊ ຮຸນເຊນ ໄດ້ພົບປະສຸດຍອດລາວ-ຫວຽດນາມ-ກຳປູເຈຍ ຢູ່ນະຄອນພະນົມເປນຂອງກຳປູເຈຍ, ເຊິ່ງເປັນເຫດການທີ່ມີຄວາມໝາຍຄວາມສຳຄັນຕໍ່ກັບການພົວພັນຮ່ວມມືລະຫວ່າງສາມພັກສາມປະເທດ, ແນໃສ່ເພີ່ມທະວີຄວາມສາມັກຄີອັນແໜ້ນແຟ້ນ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ໃຫ້ຫຼາຍຂຶ້ນກວ່າເກົ່າໃນໄລຍະແຫ່ງການພັດທະນາໃໝ່. ການພົບປະດັ່ງກ່າວນີ້ເປັນການສືບຕໍ່ກົນໄກທີ່ສາມພັກໄດ້ຕົກລົງເອກະພາບກັນ, ເຊິ່ງຄັ້ງນີ້ແມ່ນເປັນຄັ້ງທີສີ່ ສຳລັບການພົບປະກັນຂອງຜູ້ນຳສູງສຸດສາມພັກ ໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ສະພາບການຂອງແຕ່ລະພັກ, ແຕ່ລະປະເທດ, ຕີລາຄາໝາກຜົນຂອງການຮ່ວມມືລະຫວ່າງສາມພັກສາມປະເທດ ໃນໄລຍະຜ່ານມາ ແລະ ທິດທາງການຮ່ວມມືໃນຕໍ່ໜ້າ. ຜູ້ນຳສູງສຸດສາມຝ່າຍໄດ້ສະແດງຄວາມຊົມເຊີຍຕໍ່ກັບບັນດາຜົນສຳເລັດອັນສຳຄັນຮອບດ້ານ ທີ່ສາມພັກສາມປະເທດສາມາດຍາດມາໄດ້, ສະແດງຄວາມຮູ້ບຸນຄຸນ ແລະ ກະຂອບໃຈຕໍ່ກັບການສະໜັບສະໜູນຊ່ວຍເຫຼືອທີ່ສາມຝ່າຍໄດ້ມີໃຫ້ແກ່ກັນໃນເມື່ອກ່ອນຈົນເຖິງປັດຈຸບັນ. ຢືນຢັນວ່າການພົວພັນລາວ-ຫວຽດນາມ-ກຳປູເຈຍ ມີຄວາມໝາຍຍຸດທະສາດສຳຄັນຕໍ່ກັບການພັດທະນາຂອງແຕ່ລະປະເທດ, ຢືນຢັນຄືນມູນເຊື້ອປະຫວັດສາດ, ຄວາມສາມັກຄີມິດຕະພາບ, ຄວາມສະໜິດສະໜົມ, ຊ່ວຍເຫຼືອເຊິ່ງກັນແລະກັນ, ຄວາມໄວ້ເນື້ອເຊື່ອໃຈລະຫວ່າງສາມພັກ ແລະ ປະຊາຊົນສາມຊາດ ທີ່ເປັນມໍລະດົກອັນລ້ຳຄ່າສຳລັບທັງສາມຊາດ, ມີຄວາມໝາຍຍຸດທະສາດຍາວນານຕໍ່ກັບພາລະກິດປົກປັກຮັກສາ ແລະ ສ້າງສາພັດທະນາຢູ່ແຕ່ລະປະເທດ ແລະ ຕ້ອງໄດ້ສືບຕໍ່ຮັກສາ, ເສີມຂະຫຍາຍ ແລະ ປັບປຸງຢ່າງບໍ່ຢຸດຢັ້ງ. ຜູ້ນຳສູງສຸດສາມຝ່າຍໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືສາມພັກສາມລັດ ແລະ ປະຊາຊົນສາມຊາດ ລາວ ແລະ ຫວຽດນາມ ກຳປູເຈຍ ທີ່ນັບມື້ນັບຂະຫຍາຍຕົວຢ່າງກວ້າງຂວາງ, ເລິກເຊິ່ງ, ໃກ້ຊິດຕິດແທດຕົວຈິງໃນບັນດາຂົງເຂດຂະແໜງການ, ໃນນັ້ນການພົວພັນດ້ານການເມືອງສືບຕໍ່ເປັນພື້ນຖານ, ເປັນເສົາຄ້ຳ ແລະ ກະເປັນທິດລວມແກ່ການພົວພັນສາມພັກສາມປະເທດໃນຂົງເຂດ ແລະ ກະຂະແໜງການອື່ນໆ. ການພົວພັນທາງດ້ານການປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຊຸກຍູ້ຢ່າງມີປະສິດທິພາບ. ການຮ່ວມມືໃນຂົງເຂດເສດຖະກິດອາຊຽນ. ອັນນີ້ຄືເນື້ອໃນຂອງຂ່າວເນາະ, ເປັນພາບແຫ່ງປະຫວັດສາດທີ່ວ່າຜູ້ນຳສາມຊາດມາພົບປະກັນ ແລະ ກະຈັບມືກັນເພື່ອຮັດແໜ້ນເລື່ອງຂອງຄວາມສາມັກຄີພາຍໃນປະເທດທັງສາມປະເທດ ກໍຄືລາວ, ຫວຽດນາມ ແລະ ກຳປູເຈຍ. ແລະ ຕໍ່ມາກໍຄືມາທີ່ກອງປະຊຸມພົບປະສາມນາຍົກລັດຖະມົນຕີລະຫວ່າງຫວຽດນາມ, ລາວ ແລະ ກຳປູເຈຍ, ເພາະວ່າກີ້ນີ້ກໍຄືເລື່ອງຂອງຜູ້ນຳສູງສຸດເນາະ, ກໍຄືປະທານປະເທດ. ບັດນີ້ມາຕໍ່ທີ່ນາຍົກລັດຖະມົນຕີຂອງສາມປະເທດ ມີລາວ, ກຳປູເຈຍ ແລະ ກະຫວຽດນາມ. ກອງປະຊຸມພົບປະສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ໄດ້ຈັດຂຶ້ນໃນວັນທີ 6 ກຸມພາ 2026 ທີ່ນະຄອນພະນົມເປນຂອງກຳປູເຈຍ ໂດຍການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ແລະ ທ່ານ ສົມເດັດ ຮຸນມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ການພົບປະໃນຄັ້ງນີ້ມີຂຶ້ນພາຍຫຼັງທີ່ກອງປະຊຸມສຸດຍອດຜູ້ນຳສາມພັກການເມືອງຄັ້ງທີສີ່ ລະຫວ່າງພັກປະຊາຊົນປະຕິວັດລາວ, ພັກຄອມມິວນິດຫວຽດນາມ ແລະ ພັກປະຊາຊົນກຳປູເຈຍ, ເຊິ່ງເປັນກົນໄກການຮ່ວມມືຍຸດທະສາດອັນສຳຄັນຍິ່ງ ເພື່ອເພີ່ມທະວີ ແລະ ກະຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມູນເຊື້ອມາແຕ່ດົນນານຂອງສາມຊາດອິນໂດຈີນ. ໂອກາດດັ່ງກ່າວ, ສາມຝ່າຍໄດ້ຕີລາຄາສູງ ແລະ ມີຄວາມປີຕິຍິນດີທີ່ເຫັນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສາມປະເທດ ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ອັນພົ້ນເດັ່ນແມ່ນການຮ່ວມມືດ້ານການເມືອງ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບທີ່ມີຄວາມໃກ້ຊິດ, ສະໜິດສະໜົມ ແລະ ກໍມີຄວາມໄວ້ເນື້ອເຊື່ອໃຈໃນລະດັບສູງສຸດ. ພ້ອມດຽວກັນນີ້, ສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ໄດ້ເຫັນດີເປັນເອກະພາບໃນການຜັນຂະຫຍາຍເລື່ອງຂອງຜົນກອງປະຊຸມສຸດຍອດຜູ້ນຳສາມພັກ ໂດຍການຊີ້ນຳ ແລະ ການຊຸກຍູ້ຂະແໜງການທີ່ກ່ຽວຂ້ອງຂອງຕົນ ຈັດຕັ້ງປະຕິບັດໃຫ້ເກີດຜົນເປັນຮູບປະທຳຢ່າງມີປະສິດທິຜົນສູງສຸດ, ເປັນຕົ້ນແມ່ນການຊຸກຍູ້ການເຊື່ອມໂຍງທາງດ້ານໂຄງລ່າງພື້ນຖານ, ພະລັງງານ ແລະ ເສດຖະກິດ ໂດຍການເລັ່ງລັດການກໍ່ສ້າງ ແລະ ການປັບປຸງເສັ້ນທາງຄົມມະນາຄົມຂົນສົ່ງ ແລະ ກະລະບົບໂລຈິສຕິກ ເພື່ອເຊື່ອມໂຍງສາມພື້ນຖານເສດຖະກິດເຂົ້າກັນ, ກໍຄືການສ້າງເງື່ອນໄຂອຳນວຍຄວາມສະດວກ ແລະ ນະໂຍບາຍສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວຮ່ວມກັນ, ໂດຍສະເພາະແມ່ນຢູ່ບັນດາແຂວງທີ່ມີຊາຍແດນຕິດຈອດກັນ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ກະກະຕຸກຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດຂອງພາກພື້ນຮ່ວມກັນ. ອັນນີ້ຄືເນື້ອໃນຂອງຂ່າວເນາະ, ເປັນການ ນຮ່ວມກັນໃນເລື່ອງຂອງບ້ານໃກ້ເຮືອນຄຽງ ແລະກະຄູ່ຮ່ວມຍຸດທະສາດເລື່ອງຂອງການພັດທະນາ ແລະກະອີກຫຼາຍໆດ້ານທີ່ຕ້ອງໄດ້ເຮັດຮ່ວມກັນ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.